ອົງການມູນນິທິດູແລປິ່ນປົວພະຍາດເອດສ໌ປະຈຳລາວ ສົມທົບກັບກອງເລຂາຕ້ານເອດສ໌ ພະແນກສາທາລະນະສຸກແຂວງ ຈັດງານສະເຫຼີມສະຫຼອງວັນແມ່ຍິງສາກົນ ເພື່ອສົ່ງເສີມການເຂົ້າເຖິງການບໍລິການຮັກສາສຸຂະພາບ, ສິດທິ ແລະ ຄວາມເທົ່າທຽມໃນສັງຄົມ, ເພື່ອເປັນການຢ້ຳເຕືອນຄວາມສຳຄັນວ່າສັງຄົມຈະມີຄວາມຈະເລີນ ກໍຕໍ່ເມື່ອແມ່ຍິງ ແລະ ເດັກຍິງໄດ້ຮັບການດູແລເອົາໃຈໃສ່ ແລະ ໄດ້ຮັບການພັດທະນາທີ່ດີ, ໂດຍສະເພາະແມ່ນແມ່ຍິງທີ່ຕິດເຊື້ອ HIV, ບັນຫາຄວາມຮຸນແຮງທາງເພດ, ການຂາດໂອກາດເຂົ້າເຖິງການບໍລິການຮັກສາສຸຂະພາບ, ຂໍ້ຈຳກັດດ້ານສິດທິໃນໄວຈະເລີນພັນ, ການມີລາຍຮັບທີ່ບໍ່ເທົ່າທຽມ ແລະ ການຂາດໂອກາດໄດ້ຮັບການສຶກສາເປັນຕົ້ນ, ເພາະສິ່ງເຫຼົ່ານີ້ມີຜົນກະທົບຕໍ່ກຽດສັກສີ, ຄວາມສາມາດ ແລະ ການໄດ້ຮັບໂອກາດຂອງເຂົາເຈົ້າ. ເຊິ່ງການຈັດງານສະເຫຼີມສະຫຼອງນີ້ກໍເພື່ອເປັນການໃຫ້ຄວາມຮູ້, ຄວາມເຂົ້າໃຈແກ່ນັກສຶກສາ ແລະ ບັນດາແຂກທີ່ເຂົ້າຮ່ວມ ໃຫ້ເຫັນໄດ້ເຖິງຄວາມສຳຄັນ ແລະ ສົ່ງເສີມບົດບາດຂອງແມ່ຍິງໃຫ້ມີຄວາມເທົ່າທຽມໃນສັງຄົມນັ້ນເອງ. ແລະ ນີ້ກໍແມ່ນ 1 ນາທີກັບຈອກນ້ອຍ EP ນີ້.